ແຕ່ບັດນີ້ມາຮອດຊ່ວງນີ້ພີ່ນ້ອງເອີຍ ມາຮອດປີ 2025 ນີ້ເນາະ ເລີ່ມມີຢູທູບເບີຫຼາຍຄົນ ແຕ່ວ່າຢາກທໍ້ຢາກຖອຍພີ່ນ້ອງ ເພາະວ່າຍອດວິວມັນບໍ່ຄືເກົ່າເນາະ. ບິລລີກໍບໍ່ຮູ້ວ່າ ຍັງຕັດສິນໃຈບໍ່ໄດ້ວ່າຊິເຮັດຕໍ່ບໍ່ ຫຼືວ່າຊິຢຸດນະພີ່ນ້ອງເອີຍເນາະ. ເພາະວ່າຄັນເຮັດຕໍ່ກໍຄືປັດຈຸບັນນີ້ ຄັນເຮັດຕໍ່ນີ້ກໍມັນບໍ່ຢາກລອດພີ່ນ້ອງເອີຍ ຄ່ານ້ຳມັນ ຄ່ານັ້ນຄ່ານີ້ ຄ່ານັ້ນຄ່ານີ້ ຫຼາຍຢ່າງເນາະ ເພາະວ່າຢູທູບມັນກໍບໍ່ຄືເກົ່າແລ້ວພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະມື້ນີ້ກະຍັງມາຢູ່ກັບຄູດອຍພີ່ນ້ອງເອີຍເນາະ ຢູ່ຫໍຢູ່ເຮືອນ ຢູ່ທີ່ຫຼັງບ້ານຂອງຄູດອຍນີ້ແຫຼະພີ່ນ້ອງເນາະ ກັບວິວທຳມະຊາດງາມໆ ພີ່ນ້ອງເນາະ. ທາງໜ້າກະຈະເປັນພູເຂົາ ທາງຫຼັງກະຈະເປັນແມ່ນ້ຳລຳເຊພີ່ນ້ອງເອີຍເນາະ ຈະເປັນແມ່ນ້ຳຂອງ ຫຼືວ່າແມ່ນ້ຳໂຂງພີ່ນ້ອງເອີຍ. ກະຊ່ວງນີ້ບໍ່ເຫັນຄູດອຍໄປພາລະກິດພີ່ນ້ອງເນາະ ເນື່ອງຈາກວ່າມີບັນຫາຫຼາຍໆຢ່າງນັ້ນແຫຼະພີ່ນ້ອງເອີຍ ທີ່ວ່າເຮັດໃຫ້ຄູດອຍບໍ່ໄດ້ໄປທຳພາລະກິດຊ່ວງນີ້ພີ່ນ້ອງເນາະ. ກະຄືມາເຮັດຄລິບຢູ່ຫໍຢູ່ເຮືອນນັ້ນແຫຼະພີ່ນ້ອງເນາະ. ກະຫຼັກໆ ກະເນື່ອງຈາກວ່າລູກຂອງຄູດອຍເນາະ ນ້ອງອຸ້ງອິງບໍ່ຄ່ອຍສະບາຍພີ່ນ້ອງເອີຍ ກະຍັງບໍ່ດີເທື່ອ. ແລ້ວກະມາມື້ນີ້ກະເປັນນ້ອງພິງຕື່ມພີ່ນ້ອງເອີຍເນາະ ເປັນເມຍຂອງຄູດອຍນີ້ແຫຼະ. ຕອນເຊົ້າຄູດອຍກະພາທັງນ້ອງພິງກັບລູກກະໄປໂຮງໝໍພີ່ນ້ອງເອີຍເນາະ. ຕົວທີສາມກະຄື ດຽວນີ້ກະຄືທາງຝັ່ງເຮົານີ້ກະກຳລັງຢູ່ໃນຊ່ວງທີ່ວ່າເພິ່ນຈະມີກອງປະຊຸມໃຫຍ່ພີ່ນ້ອງເນາະ. ແລ້ວກະລົດຂອງຄູດອຍມັນເປັນລົດເຖື່ອນ ມັນບໍ່ມີເອກະສານ ມັນບໍ່ມີປ້າຍພີ່ນ້ອງເນາະ. ແລ້ວກະເພິ່ນຈະມີກອງປະຊຸມໃຫຍ່ ແລ້ວກະຄືໄລຍະເສັ້ນທາງທີ່ວ່າຄູດອຍຈະອອກໄປກະຄື ໂອ້ໂທ້ ພີ່ນ້ອງເອີຍເນາະ ກະຄືມີຫຼາຍດ່ານເຕີບ ຕັ້ງແຕ່ບ້ານຄູດອຍໄປຮອດຜາອຸດົມ ທີ່ວ່າຄູດອຍເຄີຍໄປພີ່ນ້ອງເນາະ ດ່ານນີ້ຈະຮອດປະມານ 10 ປາຍບ່ອນຫັ້ນນະພີ່ນ້ອງເນາະ. ມັນກະເລີຍສ່ຽງທີ່ວ່າຄູດອຍຈະເອົາລົດເຖື່ອນ ລົດບໍ່ມີບັດບໍ່ມີໃບ ທີ່ວ່າຈະອອກໄປເຮັດວຽກຫັ້ນນະພີ່ນ້ອງເນາະ ກໍເລີຍບໍ່ໄດ້ອອກໄປໃສ. ແລ້ວກະມື້ນີ້ພີ່ນ້ອງເນາະ ກະມີເລື່ອງລາວທີ່ວ່າຢາກມາໂອ້ມາລົມກັບບັນດາພໍ່ແມ່ພີ່ນ້ອງນັ້ນແຫຼະເນາະ ກ່ຽວກັບ ກະຄືຢູທູບເບີຢູ່ທາງຝັ່ງເຮົານີ້ພີ່ນ້ອງເອີຍເນາະ. ກະດັ່ງພໍ່ແມ່ພີ່ນ້ອງໄດ້ຮູ້ວ່າຢູທູບເບີຢູ່ທາງຝັ່ງເຮົານີ້ ຢູ່ທາງຝັ່ງລາວນີ້ກະຄືມີຫຼາຍອີ່ຫຼີພີ່ນ້ອງເນາະ ນັບຕັ້ງແຕ່ຊ່ວງ 4 ປີ 5 ປີຜ່ານມາ ຈົນມາຮອດປັດຈຸບັນນີ້ພີ່ນ້ອງເອີຍເນາະ ກະຄືຢູທູບເບີຢູ່ທາງຝັ່ງເຮົານີ້ມີຫຼາຍພີ່ນ້ອງເອີຍເນາະ. ໂດຍສະເພາະກະຄືຢູ່ທາງພາກໃຕ້ນີ້ແຮງຫຼາຍພີ່ນ້ອງ ຢູ່ພາກເໜືອນີ້ບໍ່ຄ່ອຍມີເນາະ. ເພາະວ່າການທີ່ວ່າເຮົາເຮັດຢູທູບນີ້ ມັນສາມາດມີລາຍໄດ້ແບບນີ້ນະພີ່ນ້ອງເນາະ. ກະຊ່ວງ 4-5 ປີກ່ອນກະບໍ່ຄ່ອຍມີເນາະ ແລ້ວກະເລີ່ມມີຄົນເຮັດ ແລ້ວກະບັດນີ້ມັນເລີ່ມໄດ້ເງິນແທ້ຫັ້ນນະພີ່ນ້ອງເນາະ ລາຍໄດ້ມັນກໍຄ່ອນຂ້າງໂອເຄຫັ້ນນະ. ແລ້ວກະມັນກະເລີ່ມມີຄົນທີ່ວ່າເຮັດໄປຫັ້ນນະພີ່ນ້ອງເນາະ ເລີ່ມມີຄົນສົນໃຈ ເມື່ອຜູ້ນີ້ເຫັນຜູ້ນັ້ນເຮັດ ແລ້ວກະມັນມີລາຍໄດ້ທີ່ວ່າຄ່ອນຂ້າງໂອເຄ ກະເລີ່ມຢາກເຮັດຢາກທຳ ເພາະວ່າມັນເປັນວຽກອິດສະຫຼະເນາະ. ກະບາງຄົນກະເຮັດຕາມສະຕາຍຂອງຕົນເອງພີ່ນ້ອງເນາະ ຕາມສະຕາຍທີ່ວ່າຕົນເອງມັກ. ບາງຄົນກະມັກເປັນສາຍຮາສາຍຕະຫຼົກ ກະເຮັດເປັນສາຍຮາສາຍຕະຫຼົກ. ບາງຄົນກະມັກ ກະຄືເປັນສາຍ ກະຄືເປັນດົນຕີ ເປັນຮ້ອງເພງແບບນີ້ນະພີ່ນ້ອງເນາະ ກະເຮັດໄປ ຄືແຕ່ງພອກແຕ່ງເພງຕາມນີ້ກະລົງໄປຫັ້ນນະພີ່ນ້ອງເນາະ. ແລ້ວກະບາງຄົນກະຄືມັກຊ່ວຍເຫຼືອ ມັກເຮັດບຸນ ຢ່າງເຊັ່ນກະຄືທີມງານຂອງຄູດອຍນີ້ພີ່ນ້ອງເອີຍເນາະ ກະມີຫຼາຍຄົນ ສາມ ສີ່ ຫ້າ ຄົນນີ້ແຫຼະ ທີ່ວ່າມັກທຳບຸນ ມັກຊ່ວຍເຫຼືອ ກະມາເຮັດສາຍບຸນ ສາຍຊ່ວຍເຫຼືອແບບນີ້ຫັ້ນນະພີ່ນ້ອງເອີຍເນາະ. ແລ້ວກະຄືຜ່ານມາ 3 4 5 ປີຜ່ານມານີ້ກະຄື ໂອ້ໂທ້ ຢູທູບເບີຢູ່ທາງຝັ່ງລາວນີ້ກຳເນີດຂຶ້ນຫຼາຍຄົນອີ່ຫຼີພີ່ນ້ອງເອີຍເນາະ. ແຕ່ບັດນີ້ມາຮອດຊ່ວງນີ້ພີ່ນ້ອງເອີຍ ມາຮອດປີ 2025 ນີ້ເນາະ ກະຄືບາງຄົນພີ່ນ້ອງ ທີ່ວ່າເຄີຍທຳມາເນາະ ລາຍໄດ້ເຄີຍພໍຢູ່ເຄີຍພໍກິນ ລາຍໄດ້ເຄີຍໂອເຄ ແລ້ວກະບັດນີ້ມັນກະເລີ່ມບໍ່ໂອເຄພີ່ນ້ອງເນາະ. ບັດນີ້ລາຍໄດ້ມັນກະເລີ່ມບໍ່ໂອເຄ ແລ້ວກະບັດນີ້ກະມີຫຼາຍຄົນພີ່ນ້ອງເນາະ ຕາມທີ່ວ່າຄູດອຍເຫັນຫັ້ນແຫຼະ ຫຼາຍຄົນກະມີຄວາມຄິດທີ່ວ່າຢາກເລີກເຮັດກ່ຽວກັບຢູທູບເນາະ. ບາງຄົນກະບໍ່ໄດ້ເລີກພີ່ນ້ອງເນາະ ກະເຮັດຢູທູບໄປນຳ ແລ້ວກະໄປຊອກຫາວຽກປະຈຳເຮັດໄປນຳແບບນີ້ນະພີ່ນ້ອງເນາະ. ແລ້ວກະເອົາຢູທູບເບີໂຕນີ້ເປັນວຽກສຳຮອງນະ ແລ້ວກະຖ່າຍຄລິບໄປລົງໄປ ມັນໄດ້ສ່ຳໃດກະເອົາສ່ຳນັ້ນຫັ້ນນະພີ່ນ້ອງເນາະ. ບາງຄົນກະເລີ່ມຈາກທີ່ວ່າເອົາອາຊີບຢູທູບໂຕນີ້ ການເຮັດຄລິບໂຕນີ້ເປັນຫຼັກ ກະເລີ່ມໄປຫາແນວໃໝ່ເນາະ. ຕາມທີ່ວ່າຄູດອຍເຫັນຄລິບນີ້ກະມີຫຼາຍຄົນຢູ່ພີ່ນ້ອງ ບາງຄົນກະເລີກໄປເຮັດໄຮ່ເຮັດສວນແບບນີ້ນະ ເຮັດກ່ຽວກັບການກະເສດ. ບາງຄົນກະບອກວ່າດຽວນີ້ນີ້ກະຄືລາຍໄດ້ມັນບໍ່ໂອເຄ ກະບອກວ່າຂໍໄປຫາວຽກງານທຳກ່ອນຢູ່ທາງຝັ່ງໄທ ຫຼັງຈາກຕັ້ງຕົວໄດ້ແລ້ວຈຶ່ງຈະກັບມາ ແລ້ວກະຄ່ອຍສູ້ອີກບາດໜຶ່ງ ເພາະວ່າດຽວນີ້ກະຄືລາຍໄດ້ມັນບໍ່ກຸ້ມຢູ່ບໍ່ກຸ້ມກິນຫັ້ນນະພີ່ນ້ອງເນາະ. ແລ້ວກະລ່າສຸດທີ່ວ່າຄູດອຍເຫັນນີ້ກະຄືເປັນຊ່ອງໃຫຍ່ໆເລີຍແຫຼະພີ່ນ້ອງເນາະ ກະຄືເປັນສາຍບຸນຄືພວກເຮົານັ້ນແຫຼະ. ຫາກວ່າຄູດອຍເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເນາະ ທີ່ພາດພິງຫັ້ນນະພີ່ນ້ອງເນາະ. ກະຄູດອຍກະບໍ່ໄດ້ມີຈຸດປະສົງຮ້າຍພີ່ນ້ອງເອີຍເນາະ ກະພຽງແຕ່ຢາກມາໂອ້ມາລົມ ມາເລົ່າໃຫ້ກັບບັນດາ FC ເນາະ ໄດ້ຮູ້ນຳກັນວ່າເລື່ອງລາວມັນເປັນຈັ່ງໃດນະພີ່ນ້ອງເນາະ. ກະຄືລ່າສຸດທີ່ວ່າຄູດອຍເຄີຍເຫັນກະຄືສາຍບຸນຂອງພວກເຮົາພີ່ນ້ອງເນາະ ກະຄືບ່າວບິນລີ້ພີ່ນ້ອງເນາະ ຢູ່ຊ່ອງບິນລີ້ກະໂພສຄລິບຄືກັນພີ່ນ້ອງເນາະ ບອກວ່າດຽວນີ້ກະບາງເທື່ອກະແບບວ່າຍັງຕັດສິນໃຈບໍ່ໄດ້ເທື່ອນັ້ນແຫຼະພີ່ນ້ອງເນາະ ບອກວ່າບາງເທື່ອຈະຢຸດ ກະບໍ່ຮູ້ວ່າຈະຢຸດ ຫຼືວ່າຈະໄປຕໍ່ຫັ້ນນະພີ່ນ້ອງເນາະ. ເພາະວ່າຄູດອຍກະມີຄລິບຢູ່ນີ້ພີ່ນ້ອງ ທີ່ວ່າຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ໂຕທີ່ວ່າບ່າວບິນລີ້ເພິ່ນລົງຄລິບພີ່ນ້ອງເອີຍ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະເລີຍບໍ່ກຸ້ມຫັ້ນນະພີ່ນ້ອງ ບິນລີ້ກະເລີຍຍັງບໍ່ໄດ້ໄປ ເພາະວ່າເຮັດຕໍ່ກະເບິ່ງກັນໄປເນາະ. ບິນລີ້ກະບໍ່ຮູ້ວ່າ ຍັງຕັດສິນໃຈບໍ່ໄດ້ວ່າຊິເຮັດຕໍ່ບໍ່ ຫຼືວ່າຊິຢຸດນະພີ່ນ້ອງເອີຍເນາະ. ເພາະວ່າຄັນເຮັດຕໍ່ກະຄືປັດຈຸບັນນີ້ ຄັນເຮັດຕໍ່ນີ້ກະມັນບໍ່ຢາກລອດພີ່ນ້ອງເອີຍ ຄ່ານ້ຳມັນ ຄ່ານັ້ນຄ່ານີ້ ຄ່ານັ້ນຄ່ານີ້ ຫຼາຍຢ່າງເນາະ ເພາະວ່າຢູທູບມັນກະບໍ່ຄືເກົ່າແລ້ວພີ່ນ້ອງເອີຍ. ນີ້ເນາະພີ່ນ້ອງເນາະ ກະຄືເພິ່ນກະບອກວ່າ ເພິ່ນກະຍັງບໍ່ແນ່ໃຈເທື່ອ ບໍ່ຮູ້ວ່າເພິ່ນຈະໄປຕໍ່ ຫຼືວ່າເພິ່ນຈະຢຸດຫັ້ນນະພີ່ນ້ອງ. ເພາະວ່າຈາກເມື່ອກ່ອນ ຈາກ 2-3 ປີຫຼັງນີ້ກະຄື ຈາກລາຍໄດ້ມັນຄ່ອນຂ້າງໂອເຄພີ່ນ້ອງເນາະ ກະຄືເຮົາລົງຄລິບໄປແຕ່ລະອັນນີ້ກະຄື ຄລິບມັນຍອດວິວດີ ຄົນເບິ່ງຫຼາຍພີ່ນ້ອງເອີຍເນາະ. ແລ້ວກະມາຊ່ວງຫຼັງໆນີ້ກະຄືແບບຍອດວິວມັນບໍ່ຄ່ອຍປານໃດພີ່ນ້ອງເນາະ. ເພາະວ່າກະຄືຢູທູບເບີນີ້ ຄືເຮົາຈະໄດ້ລາຍໄດ້ມາກະຄືຈາກຍອດວິວ ຈາກໂຄສະນາພີ່ນ້ອງເນາະ. ຖ້າຫາກວ່າເຮົາລົງຄລິບມາມີຄົນເບິ່ງຫຼາຍ ແລ້ວກະເຮົາກໍຈະມີລາຍໄດ້ພີ່ນ້ອງເອີຍເນາະ. ຖ້າຫາກວ່າມັນບໍ່ມີຍອດວິວຫຼາຍ ກະຄືລາຍໄດ້ມັນກະຈະໜ້ອຍແຫຼະພີ່ນ້ອງ. ຄືຄູດອຍໄດ້ວ່າເມື່ອກ່ອນນີ້ຄືມີຄົນເບິ່ງຫຼາຍ ແລ້ວກະລາຍໄດ້ມັນກະຄ່ອນຂ້າງໂອເຄແບບນີ້ນະພີ່ນ້ອງ. ສະເພາະຊ່ອງໃຫຍ່ໆ ແຕ່ວ່າຊ່ອງຂອງຄູດອຍນີ້ຍາມໃດຄົນເບິ່ງກະໜ້ອຍພີ່ນ້ອງ ຍາມໃດຍອດວິວມັນກະໜ້ອຍພີ່ນ້ອງເອີຍເນາະ. ແລ້ວກະເລີຍເຮັດໃຫ້ເລີ່ມມີຢູທູບເບີຫຼາຍຄົນທີ່ວ່າຢາກທໍ້ຢາກຖອຍພີ່ນ້ອງ ເພາະວ່າຍອດວິວມັນບໍ່ຄືເກົ່າເນາະ. ຖ້າຫາກວ່າຍອດວິວມັນບໍ່ຄືເກົ່າ ລາຍໄດ້ມັນກະບໍ່ຄືເກົ່າພີ່ນ້ອງ. ຈາກທີ່ວ່າມັນເຄີຍພໍຢູ່ພໍກິນ ພໍໄດ້ ແລ້ວບັດນີ້ເຮັດໄປເຮັດມາກະຄືມັນບໍ່ພໍ ມັນບໍ່ພໍນະພີ່ນ້ອງເນາະ. ເພາະວ່າເຮົາໄປຖ່າຍຄລິບນີ້ ມັນບໍ່ແມ່ນແຕ່ວ່າເຮົາຈະໄປຖ່າຍຄລິບພີ່ນ້ອງເນາະ. ຢ່າງເຊັ່ນຄືເຮົາອອກມາຈາກເຮືອນນີ້ພີ່ນ້ອງເນາະ ມັນຕ້ອງມີນ້ຳມັນລົດ ມີຄ່າຢູ່ຄ່າກິນ ຄ່າບ້ານພັກແບບນີ້ນະພີ່ນ້ອງເນາະ. ແລະບັດນີ້ຍອດວິວມັນບໍ່ດີຫັ້ນນະ ບໍ່ແມ່ນບໍ່ດີພີ່ນ້ອງເນາະ ຍອດວິວມັນບໍ່ຫຼາຍຫັ້ນນະເນາະ ກະເລີຍເຮັດໃຫ້ຢູທູບເບີຫຼາຍຄົນທີ່ວ່າມີຄວາມຄິດທີ່ວ່າຢາກທໍ້ຖອຍເນາະ ບາງທ່ານກະເລີ່ມທໍ້ຖອຍ ບາງທ່ານກະກຳລັງຈະເຮັດໃໝ່ແບບນີ້ຫັ້ນນະພີ່ນ້ອງ ເພາະວ່າມັນບໍ່ໄດ້ງ່າຍເນາະ ເພາະວ່າເຮົາອາໄສຍອດວິວ ເມື່ອຍອດວິວມັນບໍ່ໄປ ມັນກະຕັນພີ່ນ້ອງເນາະ. ເພາະວ່າເມື່ອກ່ອນນີ້ ສາເຫດທີ່ວ່າຍອດວິວມັນຕົກພີ່ນ້ອງເນາະ ກະເມື່ອກ່ອນນີ້ມັນຍັງບໍ່ທັນມີແບບຟອມທີ່ວ່າຫຼາຍພີ່ນ້ອງເອີຍເນາະ ທີ່ວ່າຈະເຮັດໃຫ້ຄົນຈະເຂົ້າມາເບິ່ງນີ້ ກະຄືມັນມີຫຼາຍແບບຟອມພີ່ນ້ອງ. ຄູດອຍບໍ່ຢາກພາດພິງເຖິງແບບຟອມອັນອື່ນພີ່ນ້ອງເນາະ ຢ້ານມັນຈະໄປແຕະຕ້ອງກ່ຽວກັບລິຂະສິດຂອງເພິ່ນພີ່ນ້ອງເນາະ. ກະບັດນີ້ຄົນເບິ່ງກະບໍ່ໄດ້ເບິ່ງແຕ່ຢູທູບພີ່ນ້ອງເນາະ ບັດນີ້ຈາກທີ່ວ່າເຄີຍເບິ່ງ 10 ຄົນ ບັດນີ້ມັນມີແບບຟອມອື່ນໆມາ ກະສອງສາມຄົນກະໄປເບິ່ງແບບຟອມໂຕນີ້ ບັດນີ້ສອງສາມຄົນກະໄປເບິ່ງແບບຟອມໂຕນີ້ຫັ້ນນະພີ່ນ້ອງເນາະ. ມັນກະເລີຍເຮັດໃຫ້ຄົນທີ່ວ່າເຂົ້າມາເບິ່ງຢູທູບ ມັນບໍ່ຫຼາຍຄືແຕ່ກ່ອນພີ່ນ້ອງເອີຍ. ເມື່ອມັນບໍ່ຫຼາຍ ບັດນີ້ລາຍໄດ້ມັນກະເລີຍຕົກພີ່ນ້ອງເອີຍເນາະ. ບໍ່ຕ່າງຫຍັງນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຄືຍອດວິວຂອງຄູດອຍນີ້ພີ່ນ້ອງເອີຍ ນີ້ ແຕ່ລະຄລິບພີ່ນ້ອງເອີຍເນາະ. ດຽວຄູດອຍຈະເອົາອອກໜ້າຈໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະຄືຊອກຫາຫຼັກພັນນີ້ກະຄືຍັງຍາກພີ່ນ້ອງເນາະ. ແຕ່ລະຄລິບກະ 600 700 800 900 ແບບນີ້ຫັ້ນນະພີ່ນ້ອງເອີຍ. ມັນເປັນຕົວຢ່າງແບບນີ້ຫັ້ນນະ. ແລ້ວບັດນີ້ກະເລີຍເຮັດໃຫ້ຢູທູບເບີຫຼາຍຄົນນີ້ທໍ້ພີ່ນ້ອງເນາະ. ຂະໜາດຂອງບາງຄົນພີ່ນ້ອງເນາະ ຍອດວິວນີ້ໄປຮອດຫຼັກໝື່ນພຸ້ນກະມີ ເພິ່ນກະຍັງທໍ້ນະພີ່ນ້ອງ. ແຕ່ວ່າຂອງຄູດອຍນີ້ກະຄືຫຼັກພັນນີ້ມັນຍັງຍາກພີ່ນ້ອງເອີຍເນາະ. ເພາະວ່າຄືຖ້າມັນບໍ່ມີຍອດວິວ ກະຄືເຮົາກະບໍ່ມີລາຍໄດ້ພີ່ນ້ອງເອີຍ. ເພາະວ່າເຮົາອາໄສກະຄືເລື່ອງຍອດວິວ ຖ້າວ່າມີຄົນເບິ່ງຄລິບຂອງເຮົາ ໂຄສະນາມັນກະເດ້ງຂຶ້ນມາ ຄົນກໍເບິ່ງ ເຮົາກະໄດ້ລາຍໄດ້ຈາກໂຕນັ້ນເນາະ. ກະຄືທຸກມື້ ທຸກມື້ທີ່ວ່າຄູດອຍນີ້ຍັງເຮັດຢູ່ພີ່ນ້ອງເນາະ ກະບໍ່ໄດ້ແມ່ນວ່າເລື່ອງລາຍໄດ້ພີ່ນ້ອງເອີຍເນາະ. ທຸກມື້ທີ່ວ່າຄູດອຍຍັງເຮັດຢູ່ກະຄື ເພາະຄູດອຍມັກໃນດ້ານນີ້ພີ່ນ້ອງເອີຍ ມັກໃນການເຮັດບຸນ ມັກໃນການຊ່ວຍເຫຼືອແບບນີ້ນະພີ່ນ້ອງເນາະ. ຖ້າຫາກວ່າຄູດອຍຈະອີງໃສ່ແຕ່ລາຍໄດ້ນີ້ກະຄື ໂອ້ໂທ້ ມັນໄດ້ພຽງແຕ່ນ້ອຍນິດພີ່ນ້ອງເອີຍເນາະ. ແຕ່ວ່າຄູດອຍກະສູ້ຕໍ່ໄປ ເຮັດຕໍ່ໄປຫັ້ນແຫຼະພີ່ນ້ອງເນາະ. ສະເພາະຄູດອຍ ກະເນື່ອງຈາກວ່າຄູດອຍມັກຊ່ວຍເຫຼືອ ມັກສາຍບຸນແບບນີ້ພີ່ນ້ອງເອີຍເນາະ. ເພາະວ່າມັນເປັນວຽກທີ່ວ່າມັນຄ່ອນຂ້າງຕອບໂຈດພີ່ນ້ອງເນາະ. ເພາະວ່າເຮົາສາມາດໄປເຮັດຄວາມດີແດ່ ແລ້ວກະເຮົາສາມາດໄປຊ່ວຍເຫຼືອສັງຄົມແດ່ ສາມາດເຮັດບຸນໄດ້ແດ່ ແລ້ວກະສິ່ງທີ່ສຳຄັນກະຄືເຮົາກະສາມາດມີລາຍໄດ້ນຳມັນແດ່ນະພີ່ນ້ອງ. ເຖິງວ່າລາຍໄດ້ມັນຈະນ້ອຍນິດ ແຕ່ວ່າເຮົາກະມີຄວາມສຸກທີ່ໄດ້ເຮັດຫັ້ນນະພີ່ນ້ອງເນາະ ທີ່ໄດ້ທຳຫັ້ນນະ. ກະຄູດອຍເປັນຄົນທີ່ວ່າມັກສາຍບຸນຢູ່ແລ້ວຫັ້ນນະພີ່ນ້ອງເອີຍເນາະ. ກະບໍ່ຕ່າງຫຍັງທີ່ວ່າຄູດອຍມັກສອນໜັງສືນັ້ນແຫຼະ. ໂດຍຄວາມທີ່ວ່າເປັນຄູ ຄູດອຍບໍ່ໄດ້ເງິນເດືອນມາຢູ່ 9 ປີພີ່ນ້ອງ, ຄູດອຍກໍຍັງອົດທົນສອນໜັງສືເດັກນ້ອຍ ກະຍ້ອນວ່າຄວາມມັກຄວາມຮັກນີ້ແຫຼະພີ່ນ້ອງເອີຍເນາະ, ມັກໃນການຊ່ວຍເຫຼືອ, ມັກໃນການເຮັດບຸນ, ມັກໃນການສິດສອນຄົນ ໃຫ້ຄົນກາຍເປັນຄົນດີ, ເປັນ ປັນຄົນດຸໝັ່ນ ກະຕັນຍູແບບນີ້ນະພີ່ນ້ອງເນາະ. ຕ່າງແຕ່ວ່າຕົງນັ້ນກໍຄືຄູດອຍບໍ່ມີລາຍໄດ້ຫຍັງເລີຍນະພີ່ນ້ອງເນາະ ເລີຍໄປບໍ່ລອດ. ແຕ່ວ່າຄູດອຍກໍກັບມາເປັນຢູທູບເບີສາຍບຸນໂຕນີ້ພີ່ນ້ອງເນາະ ມັນກໍເປັນສາຍຊ່ວຍເຫຼືອ ສາຍທຳບຸນຄືກັນ. ແຕ່ວ່າຈຸດແຕກຕ່າງທີ່ວ່າຄູດອຍເປັນຄູອາສາກໍຄື ເຮົາຍັງມີລາຍໄດ້ໜ້ອຍໜຶ່ງ ພໍທີ່ວ່າຈະຈຸນເຈືອຄອບຄົວພີ່ນ້ອງເອີຍເນາະ. ກໍເລີຍເຮັດໃຫ້ຄູດອຍມາດ້ານນີ້ກໍຄືສູ້ຢ່າງເຕັມທີ່ພີ່ນ້ອງເອີຍ. ເຖິງວ່າຝົນຈະຕົກ ຟ້າຊິແດດ ຄູດອຍກໍລຸຍໄປ. ກໍຄືດຽວນີ້ນີ້ ຖ້າຫາກວ່າລູກເມຍຂອງຄູດອຍນີ້ບໍ່ເຈັບບໍ່ປ່ວຍນີ້ ກໍຄືຄູດອຍນີ້ກໍຈະອອກໄປທຳພາລະກິດຄືເກົ່າພີ່ນ້ອງເນາະ. ແຕ່ວ່າຄູດອຍຄາ ເພາະວ່າຢູ່ເຮືອນຂອງຄູດອຍນີ້ພີ່ນ້ອງເນາະ ຄືຄູດອຍໄດ້ບອກກັບບັນດາພໍ່ແມ່ພີ່ນ້ອງຢູ່ໃນຄລິບທີ່ແລ້ວພີ່ນ້ອງເອີຍ ເປັນຄອບຄົວທີ່ວ່າເຮົາລົງເຮືອນໃໝ່ ເຮົາແຍກຢູ່ພີ່ນ້ອງເນາະ ກະຢູ່ແຕ່ຄູດອຍກັບລູກກັບເມຍແບບນີ້ນະ. ຖ້າຫາກວ່າຄູດອຍໄປວຽກ ນ້ອງພິງກໍຕ້ອງໄດ້ຢູ່ກັບລູກນະ ເພາະວ່າເປັນເຮືອນທີ່ວ່າບໍ່ມີຄົນເຖົ້າຄົນແກ່ຢູ່ນຳ ບໍ່ມີພໍ່ປູ່ແມ່ຍ່າ ບໍ່ມີພໍ່ເຖົ້າແມ່ເຖົ້າຢູ່ນຳແບບນີ້ນະພີ່ນ້ອງເນາະ. ຕ່າງຈາກຄອບຄົວອື່ນ ຖ້າວ່າມີຄົນເຖົ້າຄົນແກ່ຢູ່ນຳ ກໍຄືເຮົາຍັງສາມາດໄປທັງສອງຜົວເມຍແບບນີ້ນະພີ່ນ້ອງເນາະ. ຄູດອຍກໍໄປຕາມທາງຂອງຄູດອຍ ເມຍຂອງຄູດອຍກໍໄປຕາມທາງຂອງເມຍ ກໍຊ່ວຍກັນຫາ ຜົວໄດ້ 10 ເມຍໄດ້ 5 ແບບນີ້ກໍເອົາມາໂຮມເຂົ້າກັນແບບນີ້ນະພີ່ນ້ອງເນາະ. ແຕ່ວ່າໂຕນີ້ຄູດອຍກັບລູກກັບເມຍກໍຢູ່ແບບນີ້ ກໍສ່ວນຫຼາຍກໍຈະມີແຕ່ຄູດອຍນີ້ແຫຼະທີ່ວ່າຈະໄປຫາເບ້ຍຫາເງິນ ໄປເຮັດວຽກເຮັດການເນາະ. ສ່ວນຫຼາຍນ້ອງພິງກໍຈະໄດ້ຢູ່ກັບລູກ ຢູ່ຫໍຢູ່ເຮືອນ ເບິ່ງຫໍເບິ່ງເຮືອນ ເບິ່ງລູກ ປູກຜັກ ແລ້ວກໍລ້ຽງເປັດລ້ຽງໄກ່ຢູ່ເຮືອນຖ້າແບບນີ້ພີ່ນ້ອງເອີຍເນາະ. ແຕ່ວ່າຕອນທີ່ວ່າບໍ່ເປັນຫຍັງ ກໍຄືມາປັດຈຸບັນນີ້ກໍຄືທັງນ້ອງພິງ ແລ້ວກໍທັງລູກອຸ້ງອິງບໍ່ສະບາຍ ຄູດອຍກໍຕ້ອງໄດ້ກັບມາຢູ່ນຳເພິ່ນ ພໍທີ່ວ່າມີຫຍັງຊ່ວຍເຫຼືອເພິ່ນຫັ້ນນະພີ່ນ້ອງເນາະ ເບິ່ງແຍງ. ຫຼັງຈາກລູກເມຍຫາຍດີ ຄູດອຍຈຶ່ງຈະກັບໄປທຳພາລະກິດຄືເກົ່າຄືເດີມພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຈະປະມານນີ້ກ່ອນເນາະ ກະຄືມາໂອ້ມາລົມກັບບັນດາພໍ່ແມ່ພີ່ນ້ອງນັ້ນແຫຼະ ຢູ່ຫໍຢູ່ເຮືອນພີ່ນ້ອງເອີຍເນາະ. ຊ່ວງນີ້ກະຈະເຫັນຄູດອຍຖ່າຍຄລິບຢູ່ຫໍຢູ່ເຮືອນຫຼາຍແດ່ໜ້ອຍໜຶ່ງ ເພາະວ່າບໍ່ໄດ້ອອກໄປໃສພີ່ນ້ອງເອີຍເນາະ. ກະສຸດທ້າຍຄູດອຍກະຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ ແລ້ວກະຂໍໃຫ້ມີຜົນສຳເລັດໃນໜ້າທີ່ການງານ. ສາທຸ. ໂອເຄພີ່ນ້ອງເອີຍ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈຄູດອຍຄືເກົ່າຄືເດີມ ໂດຍການເບິ່ງຄລິບ ເບິ່ງໂຄສະນາ ແລ້ວກະກົດໄລກົດແຊເນາະ ເພື່ອທີ່ວ່າຈະໃຫ້ຄູດອຍມີກຳລັງໃຈໃນການໄປຊ່ວຍເຫຼືອສັງຄົມຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.